ທັກທາຍສະບາຍດີທຸກຄົນ. ນີ້ກໍອອກມາທົ່ງນາ ຫ່າງຫາຍໄປໂດນ ກໍຄລິບມັນຖ່າຍບໍ່ໄດ້ ເພາະວ່າໂທລະສັບຖືກນ້ຳຊ່ວງສົງການ ຍັງບໍ່ດີຢູ່. ຕອນນີ້ກໍຈັກຊິຖ່າຍໄດ້ສ່ຳໃດ ເພາະວ່າໂທລະສັບນ້ຳເຂົ້າໃນຊ່ວງສົງການ ນ້ຳເຂົ້າ ກໍເລີຍມີບັນຫາຢູ່. ຈັກຊິຖ່າຍໄດ້ສ່ຳໃດ. ນີ້ກໍອອກມາເກັບຍອດຂີ້ເຫຼັກຢູ່ທົ່ງນາ ຍອດຂີ້ເຫຼັກຢູ່ທົ່ງນາ. ນີ້ກໍເປັນກະສອບທີສອງ ກະສອບແລກກໍເຕັມແລ້ວ ນີ້ກໍເປັນກະສອບທີສອງ ກະສອບທີສອງກໍຄາດວ່າຊິເຕັມຄືກັນ. ມາເກັບຍອດຂີ້ເຫຼັກອ່ອນທົ່ງນາ. ໂທລະສັບກໍໜ້າຈໍມັນແຕກ ພໍໄດ້ໜ້າຈໍແຕກແລ້ວ ນ້ຳມັນເລີຍເຂົ້າບາດນີ້ ນ້ຳເຂົ້າແລ້ວກໍເຄື່ອງກໍລັອກ ເລື່ອນບໍ່ໄດ້ ເລື່ອນໂດນໆ ເພາະຈະໃຊ້ເວລານານໆ ກໍຊິຄ້າງ ເລື່ອນບໍ່ໄດ້ ເລື່ອນໜ້າຈໍບໍ່ໄດ້ ເລື່ອນໄປໝ່ອງຫັ້ນໝ່ອງນີ້ບໍ່ໄດ້ ເພາະວ່າໃຊ້ໂທລະສັບຖ່າຍຢູ່ ບໍ່ທັນໄດ້ມີກ້ອງ ກໍເລີຍໃຊ້ໂທລະສັບຖ່າຍ. ນີ້ກໍເລີຍອອກມາເກັບຍອດຂີ້ເຫຼັກອ່ອນຢູ່ທົ່ງນາທຸກຄົນ. ສຽງດັງຕັບໆໆ ກໍຄືເຄື່ອງສູບນ້ຳ ທີ່ເພິ່ນສູບນ້ຳເຂົ້ານາ ເຮັດນາປັງອີກລອບ ເພາະວ່ານາປັງເພິ່ນກໍກ່ຽວລອບນີ້ ເພິ່ນກໍເຮັດອີກລອບໃໝ່ ເພິ່ນກໍສູບນ້ຳເຂົ້າ. ນ້ຳກໍຢູ່ໃນຄອງ ມີຄອງສົ່ງນ້ຳມາໃຫ້ໄດ້ໃຊ້ຕະຫຼອດທັງປີ. ຜູ້ໃດມີຄວາມສາມາດກໍສາມາດເຮັດນາໄດ້ຕະຫຼອດທັງປີ. ບໍ່ແຫ້ງບໍ່ແລ້ງ ມີນ້ຳຢູ່ຕະຫຼອດທັງປີເພິ່ນເຈົ້າ. ຂໍໃຫ້ມີກຳລັງ ມີຄວາມສາມາດເຮັດ